ໂອ້ ເພິ່ນກຳລັງສ້າງກຸດອີກເນາະ. ແມ່ຂາວລູກຈົວກໍພາກັນເຮັດຊ່ອຍກັນ. ໂອ້ ອັນນີ້ກໍເອົາແຮງຊ່ອຍກັນ ມີແຕ່ລູກຈົວກັບແມ່ຂາວຫັ້ນຊ່ອຍກັນ. ຄົນຊາຍ ບໍ່ໄດ້ ບໍ່ໄດ້ຈ້າງຊ່າງເພິ່ນ. ບໍ່ ບໍ່ໄດ້ຈ້າງ. ອໍ ໂດຍ ນະມັດສະການເດີ ໂດຍ ເດີ ໄປກ່ອນເນາະ. ໂດຍ. ສາທຸ ສາທຸ. ບໍ່ໄດ້ມາດົນພໍສົມຄວນ. ໂດຍ ຖືວ່າມີຄວາມປ່ຽນແປງໄປຫຼາຍເນາະ ບັດນີ້ເນາະ. ຊ່ວງໜຶ່ງກໍຢຸດຊະງັກການກໍ່ສ້າງໄປເກືອບ 3-4 ເດືອນເລີຍ. ໂອ້. ຊ່ວງນັ້ນກໍບໍ່ມີມູນຄ່າສ້າງ ຕອນເລີ່ມສ້າງໃນໃໝ່ໆ ກໍຖັດຈາກນັ້ນມາກໍມີມູນຄ່າເພິ່ນມາຖວາຍ ກໍເລີ່ມສ້າງຂຶ້ນມາ. ອໍ ທາງອັນ FC ຂອງພວກຕຽງທອງຫັ້ນນະ. ໂອ້ ພວກຈູລີ ຖວາຍມູນຄ່າມາ ສ່ວນນັ້ນກໍມາເລີ່ມມາສ້າງໄດ້ຫຼັງຄາ ແລ້ວກໍໂຄງເຫຼັກ ແລ້ວກໍກະເບື້ອງພວກນີ້ນະ. ແມ່ນຕົວນີ້ເນາະ. ແມ່ນ ແລ້ວກໍ ອໍ ກະເບື້ອງປູພື້ນນີ້. ເອົາ ພີ່ນ້ອງເນາະ ມື້ນີ້ກໍທາງບໍ່ແສນເນາະ ໄດ້ມາເປັນສະພານບຸນໃຫ້ກັບທາງແມ່ຢູ່ເຊັງໂກຣດເນາະ ຫຼືວ່າຢູ່ຝຣັ່ງເສດ ພີ່ນ້ອງເອີຍ. ທາງແມ່ເພິ່ນບໍ່ໄດ້ປະສົງອອກນາມເນາະ ມີນ້ຳຢູ່ 57 ແພັກເນາະ ທາງແມ່ເພິ່ນໄດ້ຝາກປັດໄຈມາໃຫ້ທາງບໍ່ແສນຊື້ເນາະ. ເຂົ້າມາໃກ້ໆ ສາທຸ ສາທຸ. ເອົາໄປວາງມັນ ນັ້ນແຫຼະ ໄດ້ແລ້ວ. ຂໍອະນຸໂມທະນາສາທຸນຳພໍ່ອອກແສນ ບໍ່ໄດ້ເຫັນໜ້າເຫັນຕາກັນດົນ. ໂດຍ ອະນຸໂມທະນາສາທຸທັງຄອບຄົວພໍ່ອອກແສນ ແລ້ວກະ ໂດຍ ຂໍອະນຸໂມທະນາທັງແມ່ອອກຈາກຝຣັ່ງເສດ ທີ່ເພິ່ນຖວາຍນ້ຳດື່ມຈຳນວນ 57 ແພັກ ຈາກປະເທດຝຣັ່ງເສດ ຈາກທະວີບໜຶ່ງເລີຍແຫຼະ ຈາກທະວີບຢູໂຣບພຸ້ນນະ. ກະຂໍພະລະອານິສົງທີ່ຖວາຍໃນມື້ນີ້ກໍດີ ຖວາຍທຳບຸນອື່ນໆກໍດີ ກໍຂໍອະນຸໂມທະນາ ຂໍໃຫ້ຍາດໂຍມຜູ້ທີ່ເປັນເຈົ້າພາບ ຈົ່ງມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ. ແລ້ວກໍຂໍອະນຸໂມທະນາ ຂອບອົກຂອບໃຈທາງຄອບຄົວພໍ່ອອກແສນ ທີ່ເປັນພາລະທຸລະ ເປັນສະພານໃຫ້ທາງວັດ ກໍຂໍໃຫ້ມີຄວາມສຸກກາຍສຸກໃຈ ຢູ່ດີມີແຮງ ຂໍໃຫ້ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ເທວະດາຮັກສາ ເທວະດາຄຸ້ມຄອງ ປະກອບກິດຈະການງານໃດໆ ກໍຂໍໃຫ້ລຸລ່ວງໄປດ້ວຍດີ ຂໍໃຫ້ຕັ້ງຢູ່ໃນສີນໃນທຳ ມີສັດທາໝັ້ນຄົງໃນພະລັດຕະນະໄຕ ປະພຶດປະຕິບັດທຳສະດວກ ຈົນເປັນເຫດເປັນປັດໄຈໄດ້ບັນລຸມັກຜົນນິບພານ ຈົ່ງທຸກທ່ານທຸກຄົນດ້ວຍເທີ້ນ. ເອົາ ກຽມຢາດນ້ຳເດີ. ຢາດເລີຍ. ຍະຖາ ວາລິວະຫາ ປູລາ ປະລິປູເຣນຕິ ສາຄະຣັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດຈິຕັງ ປັດຖິຕັງ ຕຸຍຫັງ ຂິບປະເມວະ ສະມິດສະຕຸ ສັບເພ ເອົາ ພີ່ນ້ອງເອີຍເນາະ ຕອນນີ້ກໍກຳລັງຂົນນ້ຳຂຶ້ນລົດ ພີ່ນ້ອງເອີຍເນາະ. 57 ຈັກ 57 ບໍ່ ຄື 56 ກີ້ນີ້ 56 ບໍ່ 57 ເນາະ 57 ພີ່ນ້ອງເອີຍເນາະ 57 ແພັກ ແພັກລະ 14,000 ກີບ ພີ່ນ້ອງເອີຍເນາະ. ເປັນນ້ຳກາຮວງເຂົ້າເດີ ພີ່ນ້ອງເດີເນາະ. ນ້ຳນີ້ຈະເປັນນ້ຳທີ່ວ່າດື່ມແຊບຫອມ ພີ່ນ້ອງເອີຍເນາະ. ທາງບໍ່ແສນຊິເອົາໄປຖວາຍວັດປ່າມະຫາວັນ ພີ່ນ້ອງເອີຍເນາະ. 57 ແພັກເນາະ ມູນຄ່າກໍພໍດີ 798,000 ເກືອບຮອດ 800,000 ພີ່ນ້ອງເອີຍເນາະ. ພໍດີທາງບໍ່ແສນມື້ນີ້ຮັບໜ້າທີ່ເປັນສະພານບຸນໃຫ້ກັບແມ່ຢູ່ຝຣັ່ງເສດ ຢູ່ເຊັງໂກຣດ ພີ່ນ້ອງເອີຍເນາະ. ນ້ຳ 57 ແພັກເດີ ພີ່ນ້ອງເດີເນາະ. ກະບໍ່ໄດ້ເຂົ້າໄປດົນນານພໍສົມຄວນພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດທຸກຄົນ ພົບກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ຕອນນີ້ກະຢູ່ໜ້າຮ້ານລີມາດພີ່ນ້ອງເອີຍ ພໍດີວ່າມາຊື້ນ້ຳເນາະ ຫຼາຍແພັກພໍສົມຄວນຢູ່ ຊິເຂົ້າໄປບ້ານໂພນສິມເນາະ ກະເລີຍວ່າຊື້ນ້ຳຊື້ໃນເຂົ້າໄປເລີຍ ເຂົ້າໄປຫາເກັດເອື້ອຍຫຼ້າແດ່ ຫາແມ່ອຸສາແດ່ເນາະ ກະເລີຍວ່າຊື້ນ້ຳເຂົ້າໄປເລີຍພີ່ນ້ອງເອີຍເນາະ. ບັນຍາກາດນຳກັນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຂອບຄຸນຂອບຄຸນທາງແມ່ຢູ່ເຊງໂກດເນາະ ແມ່ຢູ່ເຊງໂກດພີ່ນ້ອງເອີຍເນາະ ຢູ່ຝຣັ່ງເສດ ທາງແມ່ເພິ່ນໄດ້ຝາກປັດໄຈມາເນາະ ໃຫ້ຊື້ນ້ຳໄປຖວາຍວັດປ່າມະຫາວັນພີ່ນ້ອງເອີຍ ດົນນານເຕີບເນາະ. ລ່າສຸດກະເຂົ້າໄປຕັ້ງແຕ່ຊ່ວງຍາມຝົນພີ່ນ້ອງເອີຍ ທາງບ່າວແສນເຂົ້າໄປເນາະ ກະຊິຄົບຮອບຍາມຝົນອີກແຫຼະພີ່ນ້ອງເອີຍເນາະ. ນີ້ກຳລັງນັບເຊັກເບິ່ງຢູ່ພີ່ນ້ອງເອີຍເນາະ. ແຖວເທົ່າໃດ? ແຖວ ນັບເບິ່ງໃໝ່ກ່ອນເນາະ. ມັນຫຼາຍແພັກແລ້ວກະຫຼົງເດ້ເນາະ ມັນຫຼາຍແພັກແລ້ວກະຫຼົງ ພີ່ນ້ອງເອີຍເນາະ. ນ້ຳເລີ່ມພີ່ນ້ອງເອີຍ ນ້ຳເລີ່ມກາຮວງເຂົ້າເນາະ ພີ່ນ້ອງເອີຍເນາະ. ເກີນເນາະ ເກີນມາເລີຍ 58 57 ເນາະ 57 ບໍ່ເປັນຫຍັງ ບໍ່ເປັນຫຍັງ ຄົບພີ່ນ້ອງເອີຍເນາະ 57 ແພັກ 57 ແພັກພີ່ນ້ອງເອີຍເນາະ. ໂຕ ພໍດີມີບິນຢູ່ນຳເພິ່ນກິນນີ້ເນາະ. ໂອເຄ ຂອບໃຈເດີ ໂດຍ ພີ່ນ້ອງເອີຍ ພໍດີນີ້ເດ້ 798,000 ເນາະ ນີ້ ພີ່ນ້ອງເອີຍ ໂທ້ ເນາະ. ໄປ ເຮົາບັດນີ້ເດີນທາງໄປພີ່ນ້ອງເອີຍເນາະ ພົບພໍ້ກັນຢູ່ວັດປ່າມະຫາວັນ ພີ່ນ້ອງເອີຍ ທາງບ່າວແສນເນາະ. ພົບພໍ້ກັນຢູ່ວັດປ່າມະຫາວັນເດີພີ່ນ້ອງເດີ ບັດນີ້ເນາະ ໄປ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະມາຮອດວັດປ່າເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ທາງພະອາຈານເພິ່ນຢູ່ຢູ່ບໍ່ນໍເນາະ ທາງບ່າວບຸນເຜີຍ ແມ່ອານົນເນາະ. ໂດຍ ໂດຍ ບໍ່ໄດ້ມາແຕ່ດົນໆ ພີ່ນ້ອງເອີຍເນາະ. ໃຫ້ບ່າວບຸນເຜີຍກໍໄດ້. ໂດຍ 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 ສະບາຍດີເດີ. ທາງພະອາຈານຢູ່ບໍ່? ຢູ່ເນາະ. ອໍ ໄດ້ເອົານ້ຳມາຖວາຍ. ໂດຍ ສາລາເລີຍກໍໄດ້. ອໍ ໂດຍ ໂດຍ ເອົາຄົນຂຶ້ນເລີຍບໍ່? ເອົາຄົນຂຶ້ນເລີຍກໍໄດ້ ແລ້ວຈັ່ງໄປແຈ້ງຍອດນຳພະອາຈານ. ໂດຍ ໂດຍ ຄົນຂຶ້ນໄວ້ນີ້ໄດ້ເນາະ. ບໍ່ໄດ້ເຂົ້າມາໂດນ ຖືວ່າມີການປ່ຽນແປງຫຼາຍພີ່ນ້ອງເອີຍເນາະ. ມາຕັ້ງແຕ່ອັນແທ່ງອັນນີ້ບໍ່ທັນໄດ້ແລ້ວເນາະ. ປ່ຽນແປງໄປຫຼາຍເນາະ. ອັນນີ້ກໍແລ້ວເນາະ. ເປັນຫ້ອງຫຍັງກ່ອນ? ໂອ້ ທາງໃນຍັງຢູ່. ຢູ່ໃນເນາະ. ໂດຍ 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 ໄປເລາະເບິ່ງກໍໄດ້ເນາະ. ເພິ່ນກຳລັງເຮັດຫຍັງຕອນນີ້ເນາະ? ສ້າງກຸດບໍ່? ໂອ້ ໂດຍ ໂດຍ ກຳລັງສ້າງກຸດ. ແປງໄປຫຼາຍ. ນີ້ດິນແຮ່ເພິ່ນເອົາໂຮຍໃສ່ໄວ້ຊີ້ ເວລາຝົນຕົກມັນກໍບໍ່ເປື້ອນເນາະ. ປ່ານີ້ຍັງຄືເກົ່າເນາະ. ສົມບູນຄືເກົ່າ. ງຽບຄັກເນາະ. ສະຫງົບດີເນາະ. ແຕ່ວ່າສຽງມັນຢູ່ຈັ່ນໄດ້ຈັກໜ້ອຍ. ກະແສບເດ້. ຄືບໍ່ມີສຽງໃນຄືຈັ່ນເນາະ. ໂອ້ຍ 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 ເພິ່ນທັກທາຍ ທັກທາຍເດ້. ມິງ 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 ນີ້ ມິງ ມິງ ລູກມິງ. ສະບາຍດີ ສະບາຍດີ. ທັກທາຍ ທັກທາຍ. ເນາະ ທັກທາຍແບບຂົນລຸກນະ. ທັກທາຍແບບ ໂອ້ ຂົນຫົວລຸກເລີຍເນາະ. ມີປາ ບໍ່ມີຈັກກະຈັ່ນ. ແມ່ນຢູ່ ແປກຢູ່ເດ້ ພວກບັດຢູ່ບ້ານນັ້ນ ບ້ານຈັດສັນນະ ບັດມີໄດ໋ ຢາກໄດ້ຈັກກະຈັ່ນ. ຢູ່ນີ້ບໍ່ມີເນາະ. ຢູ່ນີ້ບໍ່ມີ ສະຫງົບດີ. ເອີ ງຽບເດ້ ປົກກະຕິ ຫ້ວຍ ສຽງມັນຈານຮ້ອງເດ້. ເດືອນ 4 ແລ້ວເນາະ. ເນາະ ເອີ ແຕ່ວ່າຮົ່ມດີເນາະ ເຢັນໄດ໋ ເຂົ້າມາໃນນີ້ ສົມວ່າວັດປ່າດີ ວັດປ່າຫຍັງເກາະເພິ່ນເອີ້ນນະ ວັດປ່າມະຫາວັນ ພີ່ນ້ອງເອີຍເນາະ. ປ່າມະຫາວັນ. ແຕ່ກີ້ນະ ທາງບໍ່ແສນນະເວົ້າວ່າວັດປ່າບ້ານໂພນສິມແຕ່ກີ້ເນາະ ຍັງບໍ່ຮູ້ປານໃດເດ້. ເອີ ກໍມີຢູ່ຕິ ເອີ ເພາະວ່າເຮົາຍັງແບບວ່າຍັງບໍ່ ອັນນີ້ ຍັງບໍ່ຄຸ້ນເຄີຍເລີຍ. ເອີ ຍັງບໍ່ຄຸ້ນເຄີຍປານໃດ ກຳລັງເຂົ້າມາໃໝ່. ມາແຕ່ບ້ານໂຄກ. ບ້ານໂຄກ ແຕ່ວ່າແຕ່ກ່ອນກໍເຄີຍເຂົ້າມາຢູ່ຊ່ວງນັ້ນນະ ມາຖວາຍປັດໄຈໃຫ້ເພິ່ນນັ້ນຢູ່. ອໍ ຢູ່ພີ້ ຢູ່ເດິກເຕີບເນາະ. ໂອ້ ຢູ່ໃນພີ້ເນາະ. ຂະໜາດບໍ່ເຄີຍເຫັນ ກໍຄັນພະອາຈານເຫັນເພິ່ນກໍຊິຈື່ຢູ່ດອກ. ແມ່ນໆ ເພິ່ນຈື່ຢູ່. ບໍ່ຮູ້ ບໍ່ຮູ້ຄືກັນ. ເພາະວ່າບໍ່ໄດ້ເຂົ້າມາແຕ່ດົນ. ເອີ. ໂອ້ ເພິ່ນກຳລັງສ້າງກຸດອີກເນາະ. ກຸຕິ. ເພິ່ນຈະເຮັດເປັນລັອກເປັນລັອກໄວ້ເນາະ. ເອີ ແນມຊອດໄດ້ບັດນີ້ເນາະ. ແມ່ນ. ເອີ ອອກຍ່າງໄປທາງນີ້ກໍຊອດທາງເລີຍ. ໄປຫັ້ນເປັນທາງເລີຍ. ຄືອັນເພິ່ນເຮັດທາງພ້ອມບໍ່? ຍັງ ຍັງ ທາງ ຍັງບໍ່? ມີແຕ່ເຮົາຄູນດິນຂຶ້ນເນາະ. ເອີ ຄູນດິນຂຶ້ນ ແລ້ວກະ ເອີ ສະບາຍຢູ່ເນາະ. ເອີ ທາງນັ້ນ. ໂອ້ ເບິ່ງບັດຍາມຝົນຊິເປັນຈັ່ງໃດຍັງບໍ່ຮູ້. ເອີ ຊິລົມຫຼືວ່າບໍ່ລົມເນາະ. ໂດຍ ເອີ ໂອ້ ເພິ່ນແບບວ່າເພິ່ນມັດເຫຼັກແລ້ວເພິ່ນຊິເອົາເທເອົາເອງອັນນີ້ເນາະ. ເທເອົາເລີຍ. ເອີ ແລ້ວບັດນີ້ມັນຍັງຂາດເຫຼືອຫຍັງນຳແດ່ຈັດ ອັນນີ້ ກະເລື້ອຍໆ ຍັງບໍ່ທັນວ່າມີຫຍັງ ເພາະວ່າອັນນີ້ຂອງແມ່ອອກເພັງກັບພໍ່ບູນເພິ່ນ. ແມ່ອອກເພັງກັບພໍ່ບູນ. ອໍ ເພິ່ນເປັນເຈົ້າພາບຫັ້ນເດ. ອໍ ເພິ່ນສ້າງໄປເລື້ອຍໆເນາະ. ແມ່ນ ເພິ່ນສ້າງໄປເລື້ອຍໆ ງົບນະ 3 ປີ ເພິ່ນວ່າ ກະແລ້ວແຕ່ແບບ ຄືແມ່ຂາວ ຄືລູກຈົວກະພາກັນອັນນີ້ນຳຄືກັນ. ອໍ ແລ້ວແຕ່ເພິ່ນ. ອໍ ແລ້ວແຕ່ເຮົາແບບມີປັດໄຈສ່ຳໃດນະເນາະ. ຕາມງົບຕາມກຳລັງເນາະ. ໂດຍ ເຮັດໄປເລື້ອຍໆ ແຕ່ເພິ່ນລົງມືເອງເພິ່ນຫັ້ນນະ. ອໍ ຄືມື້ນີ້ກໍໄປບ້ານໂນນນ້ຳສາງ ໄປໜອງນ້ຳສາງພຸ້ນ. ເອີ ໄປວັດອັນນັ້ນ ເພິ່ນຖວາຍດິນໃໝ່ເດ້ທາງ. ຕອນແລກກໍພະອາຈານນີ້ກໍວ່າຊິໄປ ແຕ່ວ່າແມ່ເພິ່ນບໍ່ສະບາຍ ກໍເລີຍບໍ່ໄດ້ໄປ. ພາແມ່ໄປຫາໝໍ. ຖືວ່າມາຖືກຈັງຫວະພໍດີເພິ່ນຢູ່ເນາະ. ໂດຍ ຕອນແລກວ່າແຊນວ່າຊິພໍ້ພະອາຈານຢູ່ບໍ່ວະ. ເພາະວ່າບໍ່ໄດ້ເຂົ້າມາດົນນະ ຊ່ວງມື້ໜຶ່ງກໍເຫັນທາງບໍ່ຕຽງເພິ່ນເຂົ້າມາຢູ່ເນາະ. ບໍ່ຕຽງ ເຂົ້າ ຫວ່າງຫັ້ນກໍເຂົ້າມາ ເຂົ້າມານີ້ແຫຼະ ກໍໄດ້ຖ່າຍຢູ່. ອໍ ໂດຍ ກຳລັງເຮັດກຸດໃໝ່ເນາະ. ແໜ້ນເດ້ ຖ້າເຮົາເອົາຊາຍໃສ່ມັນກໍແໜ້ນດີ. ແຈບດີເດ້. ມັນກໍແໜ້ນແຈບດີ. ໃກ້ຕົ້ນໝາກແງວ. ແຕ່ວ່າເພິ່ນກໍສ້າງໄປເລື້ອຍໆເນາະ ເຮັດໄປເລື້ອຍ ໆ ໝາກແງວ ສ້າງກຸດພີ່ນ້ອງເອີຍເນາະ. ແງວນ້ອຍ ແງວ ໃສ ເດ້ຕົ້ນ ມີໃຜແບບມີຈິດໃຈສັດທາຢາກມາຖວາຍສ້າງນຳກັນກໍໄດ້ ຈັ່ງຊີ້ຫັ້ນນະ ແລ້ວແຕ່. ໂດຍ ຕາມ ອັນນີ້ກໍແມ່ຂາວລູກຈົວກໍພາກັນເຮັດຊ່ອຍກັນ. ອໍ ພວກອັນນີ້ກໍເອົາແຮງຊ່ອຍກັນ ມີແຕ່ລູກຈົວກັບແມ່ຂາວຫັ້ນແຫຼະຊ່ອຍກັນ. ເອີ ຄົນຊາຍ ບໍ່ໄດ້ ບໍ່ໄດ້ຈ້າງຊ່າງເພິ່ນ. ບໍ່ ບໍ່ໄດ້ຈ້າງ. ອໍ ໂດຍ ແຕ່ເພິ່ນລົງມືເອງເພິ່ນນະ ເພິ່ນກໍຜູ້ເຮັດເພິ່ນກໍບໍ່ມີເງິນຈ້າງຫັ້ນເດ້ ເພິ່ນລົງມືເຮັດເອງເພິ່ນ. ແຕ່ວ່າຄ່າຊ່າງກໍໄປອີກແລ້ວເດ້ບາດນີ້ ແມ່ນໆ ຊ່ຳຫຼາຍເລີຍຄ່າຊ່າງ. ເພິ່ນກໍເລີຍລົງມືເອງ ເພິ່ນເຮັດເອງ. ບາງຄ່າຊ່າງນີ້ຢາກ ເຮົາຊື້ເຄື່ອງກໍຢາກພໍໆກັນພຸ້ນເດ້ ໄອ້ດີໄດ໋. ແມ່ນຢູ່. ເອີ ບາງເທື່ອຄ່າຊ່າງແພງກວ່າຊື້ເຄື່ອງອີກກໍຍັງມີບາງເທື່ອ. ເອີ ເນາະ ເອົາ ນີ້ແຫຼະພີ່ນ້ອງເອີຍເນາະ ຖ້າວ່າທ່ານໃດທີ່ວ່າຢາກມີປັດໄຈເນາະ ຢາກສົມທົບກໍໄດ້ເນາະ ທຳບຸນ ຮ່ວມທຳບຸນກໍໄດ້ພີ່ນ້ອງເອີຍ ຍິນດີເນາະ ເຮັດໄປເລື້ອຍໆ ຕາມກຳລັງເນາະ ຜູ້ລະເລັກຜູ້ລະນ້ອຍກໍວ່າກັນໄປພີ່ນ້ອງເອີຍ. ວ່ານີ້ເນາະ ຍັງມີອີກບໍ່ນີ້ ເພິ່ນເຮັດ ເພິ່ນກໍອັນຂອງກຸດລູກເນນເດ້. ຍັງບໍ່ທັນອັນນີ້ເນາະ ປະຕູຍັງ ໜ້າຕ່າງ. ກໍຍັງບໍ່ທັນພ້ອມ. ໂອ້ ຍັງບໍ່ທັນມີ. ເຮັດໄປເທື່ອໜ້ອຍເນາະ. ຍັງແຄ່ປູນບໍ່ນີ້? ໂດຍ ປົກໄວ້ ເວລາຝົນຕົກເດ້. ຝົນຕົກ ອັນຊ່ວງມື້ໜຶ່ງນີ້ດິນແຈບເບິດເນາະ. ໂດຍ. ຕົກແຮງເລີຍ. ມາຕອນນັ້ນນີ້ຍັງບໍ່ໄດ້ແນມເຫັນຊອດເດ້ພີ່ນ້ອງເອີຍເນາະ. ແປນຄັກອີ່ຫຼີດອກອັນນີ້. ອັນນີ້ກຸດ ອັນນີ້ອະ ຖວາຍວາງຫັ້ນເດ້ ທີ່ບ່າວຕຽງເພິ່ນມາ. ບ່າວຕຽງ ໂຕຂອງບ່າວຊຽງໂຕນັ້ນເນາະ. ໂດຍ ນີ້ຂອງບ່າວຕຽງເນາະ. ແມ່ນ. ໂອ້ ໂອ້ ນີ້ກໍພໍດີເລີຍເນາະ. ເປັນກຸດ. ສ້າງໄວ້ກໍມີ ໄຟຟ້າມາຮອດແລ້ວບາດນີ້ເນາະ. ໄດ້ກໍພໍ ໄຟຟ້າຮອດແລ້ວເນາະ. ໂດຍ ອັນຕໍ່ຈາກເຂົາມາໄດ໋. ອໍ ແຕ່ໄວ້ຫຼາຍກໍບາງເທື່ອກໍບໍ່ພໍກໍມີ. ອໍ ແບບວ່າ ຕໍ່ຈາກເພິ່ນມາ. ໂດຍ ຕໍ່ຈາກເພິ່ນມາ. ໄຟສາຍດຽວເນາະ. ໂດຍ ເດີນສາຍມາໂດຍຕົງມັນກະແຮງຄືວ່າຫັ້ນແຫຼະ. ແປນຄັກອີ່ຫຼີເນາະ. ເອົາແບບ ພາພີ່ພານ້ອງມາຍ່າງເລາະເບິ່ງພີ່ນ້ອງ. ອາຈານເພິ່ນມາແຕ່ອັນໄທ ເພິ່ນກໍມາພັກ. ໂອ້ ມາສາມອົງ ມາພັກນຳ ພັກນຳກັນ. ແບບວ່າຍັງແບບຕ້ອງໄດ້ສ້າງຂຶ້ນເລື້ອຍໆເນາະ. ໂດຍ ວັດກໍກຳລັງສ້າງໃໝ່. ແບບວ່າເຮົາສ້າງໄວ້ແບບວ່າ ມີຫຍັງຫຼາຍ. ທາງພະເພິ່ນມາແລ້ວກະພໍໄດ້ພັກເນາະ. ໂດຍ ແຕ່ວ່າຍັງບໍ່ທັນໄດ້ຮອງຮັບພໍເນາະ. ຢູ່ນີ້ເປັນຫ້ອງນ້ຳບໍ່? ອໍ ໄດ້ກໍ ໂດຍ ຕອນນັ້ນ ຫ້ອງນ້ຳ ອັນກຸດ ກຸດ ກຸດລູກເນນ. ອັນນັ້ນກໍທາງສະບຸນເຮັດແລ້ວແລ້ວຕົວນັ້ນເນາະ ແລ້ວລະບໍ່? ເປັນກຸດແບບເປັນຫ້ອງ ທາງລູກເນນເນາະ. ນີ້ກໍແມ່ນບໍ່ ຍັງຕົວນີ້? ອັນນີ້ກໍກຸດ. ໂອ້ ໂອ້ ກຸດເນນ ໂອ້ ສະໝ້ອຍຢູ່ເນາະ. ອໍ ທາງນີ້ກໍຍັງບໍ່ທັນແລ້ວເນາະ. ບານປະຕູກັບໜ້າຕ່າງຍັງບໍ່ທັນພໍ ຫຼາຍບານຢູ່. ກະໂລ ໄດ້ອັນໜຶ່ງກໍຍັງ ກະໂລມີແລ້ວເນາະ. ສາມ ໜ້າຕ່າງນະຍັງຈັກບານແຫຼະ ເພິ່ນເວົ້າຢູ່. ໂອ້ ເພິ່ນເຮັດລະອຽດຄັກອີ່ຫຼີເນາະ. ໂດຍ ໂດຍ ໜ້າທີ່ເພິ່ນ ໂດຍ ໂດຍ ໂດຍ. ໂດຍ ນະມັດສະການເດີ ໂດຍ ໂດຍ ເດີ ໄປສວນເນາະ ໂດຍ ບໍ່ໄດ້ມາດົນພໍສົມຄວນ ໂດຍ ຖືວ່າມີຄວາມປ່ຽນແປງໄປຫຼາຍເນາະ ບາດນີ້ເນາະ. ໂອ້ ມີກະເຮັດ ຖ້າບໍ່ມີກະຢຸດ ແຕ່ຊ່ວງໜຶ່ງກະຢຸດໄປ 3 ເດືອນ. ໂດຍ ໃໝ່ ຊ່ວງໜຶ່ງກະຢຸດຊະງັກການກໍ່ສ້າງໄປເກືອບ 3-4 ເດືອນເລີຍ. ໂອ້ ຊ່ວງນັ້ນກະບໍ່ມີມູນຄ່າສ້າງ ຕອນເລີ່ມສ້າງໃນໃໝ່ໆ ກະຖັດຈາກນັ້ນມາກະມີມູນຄ່າເພິ່ນມາຖວາຍ ກະເລີ່ມສ້າງຂຶ້ນມາ. ອໍ ທາງອັນ FC ຂອງພວກຕຽງທອງຫັ້ນນະ. ໂອ້ ພວກຈູລີ ຖວາຍມູນຄ່າມາສ່ວນນັ້ນ ກໍມາເລີ່ມມາສ້າງໄດ້ຫຼັງຄາ ແລ້ວກໍໂຄງເຫຼັກ ແລ້ວກໍກະເບື້ອງພວກນີ້ນະ. ແມ່ນຕົວນີ້ເນາະ. ແມ່ນ ແລ້ວກໍ ອໍ ກະເບື້ອງປູພື້ນນີ້ ທີ່ເພິ່ນຝາກມາ. ໂດຍ ແລະຕອນນີ້ກໍຍັງ ຍັງບໍ່ທັນໄດ້ພໍເນາະ. ມີຍັງບານປະຕູເທົ່ານັ້ນແຫຼະ ຍັງສອງບໍ່ ຍັງສາມບານ ບານໃຫຍ່ ບານປະຕູກັບ ເອີ້ນຫຍັງ ໜ້າຕ່າງສອງ ໜ້າຕ່າງສອງ ແລ້ວກະປະຕູວົງໃຫຍ່ຫັ້ນນະ ເອີ້ນບໍ່ຖືກ ຂໍອະໄພນຳເດີ. ໂດຍ ອໍ ແມ່ນໆໆ ບານ ຕົວນັ້ນບານ ຕົວນີ້ເປັນບານປະຕູໃຫຍ່. ບານປະຕູໃຫຍ່ທາງເຂົ້າຍັງສອງ ເອີ້ນບານປະຕູວົງຢືນຕົວນີ້ນະ. ແມ່ນ ໆ ເອີ້ນບານປະຕູ ບານປະຕູໃຫຍ່ ແລ້ວກໍບານປະຕູໂຮງຢ້ຽມເນາະ. ແມ່ນໆໆ ຖ້າໃສ່ອັນ ຢູ່ ໜຶ່ງ ສອງ ສາມ ສີ່ ເປັນຫ້າ ສີ່ ຫ້າ ໂຮງຢ້ຽມນີ້ ປະຕູໂຮງຢ້ຽມສອງ ຍັງ ສອງເນາະ ຫ້ອງລະສອງເນາະ. ຍັງແຄ່ສອງ ອໍ ອີກສາມຫ້ອງໄດ້ແລ້ວ. ອໍ ເປັນຂອງເກົ່າທີ່ເພິ່ນມາຖວາຍໄວ້ຫັ້ນບໍ່? ນັ້ນແຫຼະ ອໍ ນັ້ນແຫຼະ ນີ້ບໍ່? ແມ່ນ. ອໍ ໂດຍ ແລ້ວກະສ່ວນບານໃຫຍ່ກະ ຕົວນີ້ມັນບ້ຽວ ຕົວນີ້. ຕົວນີ້ກໍບ້ຽວ ບໍ່ຮູ້ວ່າໃຊ້ໄດ້ບໍ່ ແຕ່ວ່າເພິ່ນວ່າຊິພະຍາຍາມເບັດເອົາ. ແມ່ນ ຄືປົກກະຕິເພິ່ນກໍບໍ່ໄດ້ມາສາມມື້ແລ້ວເດ້ ບໍ່ຮູ້ວ່າເປັນອີ່ຫຍັງ. ແມ່ນໆ. ອໍ ປົກກະຕິເພິ່ນກໍຊິມາເຮັດໄປ ແມ່ນເນາະ ເຮັດມາເລື້ອຍໆ ເພິ່ນບໍ່ໄດ້ຢຸດນະ ເຂົາຢຸດສາມມື້ແລ້ວ ບໍ່ຮູ້ວ່າເປັນຫຍັງ ຫຼືວ່າບໍ່ສະບາຍເລີຍຈັ່ງໃດກໍບໍ່ຮູ້ຈັກ ປົກກະຕິມາເຮັດໄດ້. ໂດຍ ແຕ່ວ່າງົບໃນການສ້າງນີ້ກະແມ່ນຍັງຂາດແຕ່ພວກບານເນາະ. ແມ່ນ. ຄ່າຊຸມຄ່າຊ່າງກະແມ່ນມີແລ້ວບໍ່? ຄ່າຊ່າງຍັງບໍ່ມີ. ໂອ້ ຄ່າຊ່າງຍັງບໍ່ມີ ຖ້າກັບຊິໃຊ້ຫ້າວ ແມ່ນໆ ເຮັດໄປເລື້ອຍໆ ແມ່ນ ເຮັດໄປເລື້ອຍໆ ມີແລ້ວກໍເຮັດ ຖ້າບໍ່ມີແລ້ວກໍຢຸດນີ້ນະ. ເຮັດໄປຕາມງົບຫັ້ນນະ. ແມ່ນໆ ແມ່ນ. ບໍ່ໄດ້ກໍເຮົາບໍ່ໄດ້ແບບວ່າເໝົາເພິ່ນທີໜຶ່ງທີດຽວເລີຍ. ບໍ່ ບໍ່ ບໍ່ແມ່ນ ບໍ່ ມີແລ້ວເຮັດ ບໍ່ມີແລ້ວກໍຢຸດ. ໂດຍ ແລ້ວກໍມີໃສ່ຫ້າວ ກໍຊິເຮັດຫ້ອງນ້ຳແມ່ນນ້ອຍໆຢູ່ນີ້ກໍໄດ້ ໃສ່ຢູ່ນີ້ ຫ້ອງນ້ຳມັນໄກເນາະ ຍ່າງໄປພຸ້ນ ບາງທີກໍຄ່ຳບາງ ທາງນັ້ນເນາະ. ແມ່ນ ມີບ່ອນດຽວນີ້ແຫຼະ ໃສ່ຫ້ອງນ້ຳ ກໍຊິມາເຮັດອັນນີ້ໃຫ້ເພິ່ນແລ້ວສາກ່ອນ ຂະຫຍາຍອອກຕໍ່ອີກເນາະ. ແມ່ນ ເຮັດນີ້ ເຮັດປະມານສອງຫ້ອງ ບາດນີ້ທາງນີ້ກໍມັນບໍ່ມີຫ້ອງນ້ຳນີ້ ມັນຊິມາໃສ່ຢູ່ນີ້ເບິດນັ້ນນະ. ຕອນນີ້ຄູບາອາຈານມາພັກນີ້ສີ່ອົງ. ໂອ້ ເພິ່ນມາແຕ່ກຸງເທບມາພັກນຳ. ແຕ່ວ່າກູ້ນີ້ກໍຍັງບໍ່ທັນພໍເນາະ ທີ່ວ່າຊິ ແມ່ນໆ ຍັງ ກໍມານອນກໍຫຼັງລະສອງ. ໂອ້ ແມ່ນ. ແຕ່ວ່າຄັນເຮົາມີງົບກໍອາດຊິວ່າເກີດ ຂະຫຍາຍເຮັດເລື້ອຍໆ ເຮັດໄປເລື້ອຍໆເນາະ. ແມ່ນໆ ເປັນຈຸດໄວ້ເນາະ. ແມ່ນໆ ຫ້ອງນ້ຳຕົວນີ້ແຫຼະ ຢູ່ໝ່ອງນີ້ແຫຼະ ຄືຄູບາອາຈານຢູ່ພຸ້ນກໍຊິມາໃສ່ຢູ່ໝ່ອງນີ້ ແຕ່ຄູ່ມື້ນີ້ຄູບາອາຈານກໍມີແຕ່ແລ່ນໃສ່ພຸ້ນບ່ອນດຽວ. ຫ້ອງນ້ຳໝ່ອງດຽວເນາະ ມີເບິດບ້ານມີແຄ່ຈຸດດຽວ. ໂອ້ຍ ເພາະວ່າໄດ້ຫ້ອງນ້ຳເພີ່ມເຕີມອີກກະເປັນອີກຈຸດໜຶ່ງເນາະ. ແມ່ນ ແຕ່ບ່ອນເຮັດເປັນສອງຫ້ອງພໍ. ແມ່ນໆ. ແຕ່ວ່າເລື່ອງໄຟຟ້ານີ້ກະ ມາລອບກ່ອນຍັງບໍ່ທັນໄດ້ມີໄຟຟ້າເນາະ. ໄດ້ແລ້ວ ຫຼັງຊ່ວງນັ້ນພວກແສນເຂົ້າມາຍັງບໍ່ທັນໄດ້ຊ່ວງນັ້ນ. ຍັງບໍ່ທັນ ຫຼັງໆມານີ້ກໍແບບທາງໄວຍາວັດຈະກອນເພິ່ນຟ້າວຂົນຂວາຍໃຫ້ມານະ ເພາະວ່າຊ່ວງນັ້ນມັນຈອດເຫຼັກເນາະ ທັງຈອດເຫຼັກ ທີ່ໄດ້ເຊື່ອມເນາະ. ແມ່ນ ໂອ້ຍ ໃຊ້ຈຳເປັນແຮງອີກເທົ່ານັ້ນ. ຈຳເປັນເດ້ ເຮົາຂຶ້ນໂຄງເຫຼັກທີ່ຕ້ອງໄດ້ເຊື່ອມເດ້. ແມ່ນໆ ບາດນີ້ຖ້າມັນບໍ່ມີກໍຫາຈັກນະຊ່ວງນັ້ນ. ໂອ້ ເອົາຈັກປັ່ນໄຟ. ແມ່ນ ໂອ້ ມື້ໜຶ່ງກິນໄປເບິດ 3-4 ລິດພຸ້ນນະ. ບາງມື້ 5 ລິດ ບາງມັນໃຊ້ຕໍ່ເນື່ອງ. ໄຟຕອນນີ້ນະ ຍັງ ຫຼືວ່າເປັນໄຟທີ່ເຮົາຕໍ່ມາ ຍັງບໍ່ແມ່ນໄຟທີ່ແບບເຂົ້າໄປເປັນກົງເຕີບໍ່? ບໍ່ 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 ຕໍ່ມາ. ອໍ ອັນມັນລັດປ່າມາໄດ໋ນີ້ ລັດປ່າລັດສວນມາ 6 ແມັດ 600 ແມັດ. 600 ແມັດ. 600 ແມັດ. ໂອ້ ສົມຄວນເນາະ. 600 ແມັດປະມານນີ້ ລັດມານີ້ເດ້ ມັນຕໍ່ຈາກພຸ້ນມາ ເນາະ. ຖືວ່າມາຮອບນີ້ກໍຍັງດີ ແຕ່ວ່າໄດ້ພໍ້ທັງພະອາຈານເນາະ ວ່າໂຈ້ຊິພົບຢູ່ບໍ່ເນາະວ່າ. ປົກກະຕິນີ້ວ່າຊິໄປຊ່ອຍວຽກພຸ້ນ ໄປຊ່ອຍວຽກງານເພິ່ນ ບັງເອີນມື້ນີ້ໂຍມແມ່ບໍ່ສະບາຍ. ໂອ້ ເພາະວ່າກໍຕິດຕາມທັງເຟສທັງອາຈານຢູ່ນະ ໄປທາງນັ້ນທາງນີ້ເນາະ. ແມ່ນ ກັບມີກິດນິມົນດຸເນາະ ກໍໄປເທດ ສະເພາະງານປະຕິບັດທຳ ງານສົມໂພດ ແຕ່ງານທຳບຸນໄດ້ ມັນກໍນິມົນໄປເທດຕະຫຼອດ. ບໍ່ຕຽງເພິ່ນກໍເຂົ້າມາບໍ່ຊ່ວງນີ້? ເຂົ້າມາປະມານອາທິດຫຼັງນັ້ນ ເພິ່ນເອົາມູນຄ່າຖວາຍເປັນ ອັນມີທັງໂຍມແມ່ເພັງ ເມືອງພໍ່ບູນນະ ເພິ່ນສ້າງກຸຕິເປັນຂອງສົງຫັ້ນແຫຼະ ພຸ້ນຢູ່ທ້າຍທີ່ພວກອັນແສນໄປເບິ່ງຫັ້ນແຫຼະ. ໂອ້ ໃນຊ່ວງນັ້ນລະເພິ່ນນັ້ນ ແບບແມ່ເພັງພໍ່ບູນນີ້ ເພິ່ນເຮັດຖວາຍເປັນຂອງສົງ ໃນກຸຕິຫັ້ນນະ. ບາດນີ້ເພິ່ນກໍເລີຍມາຮ່ວມສົມທົບນຳ ກໍເລີຍເຂົ້າພາຄອບຄົວມາຊ່ວງນັ້ນ. ໂດຍ ໂດຍ ເທົ່ານັ້ນແຫຼະ ມັນອາທິດຫຼັງນີ້ບໍ່ນີ້ແຫຼະ ເນາະ. ພີ່ນ້ອງເອີຍ ເຂົ້າເລື່ອງເລີຍ ມື້ນີ້ກໍທາງຂ້ານ້ອຍມີນ້ຳ ນ້ຳມັນ 57 ແພັກບໍ່? 57 ແພັກ. ພໍດີວ່າມີອັນທາງອັນແມ່ຢູ່ຝຣັ່ງເສດ ຫຼືວ່າຢູ່ຊຽງໂກດເນາະ ເພິ່ນໄດ້ຝາກປັດໄຈມາໃຫ້ຊື້ນ້ຳມາຖວາຍເນາະ ອາຈານ. ໄປ ຕອນນີ້ກໍຢູ່ໃນຫຼັງລົດພີ່ນ້ອງເອີຍເນາະ. ໄປສາລາພຸ້ນຊະເນາະ. ໂດຍ ໂອ້ ຖືວ່າມາຮອບນີ້ກໍປ່ຽນແປງໄປຫຼາຍເນາະ ດົນພໍສົມຄວນບໍ່ໄດ້ເຂົ້າມາ ແຕ່ຊ່ວງຝົນຕົກພຸ້ນເນາະ. ແມ່ນ ຊ່ວງຍາມຝົນພຸ້ນເດ້. ອັນນັ້ນເຮັດຫຍັງເຈົ້າ? ອັນນັ້ນນະ ແທ່ງມື້ເຊົ້ານີ້. ອໍ ແທ່ງຫ້ອງ ແທ່ງນ້ຳຕົວນັ້ນນະ ດູດຈາກຂຶ້ນມາ ຕົວນັ້ນຊິຂຶ້ນມານີ້. ໂອ້ ຕົວນັ້ນມັນຊິເຮັດ ແມ່ນ ແທ່ງນ້ຳເນາະ. ແມ່ນ ບ່ອນໃສ່ແທ່ງນ້ຳ. ບາດນີ້ ຊິເຮັດຫ້ອງນ້ຳຢູ່ນີ້ເດ້. ມັນໃຊ້ສາລາຢູ່ນີ້ ເຮັດຢູ່ນີ້ ແລ້ວກໍເຂົ້າມານີ້ ກຸຕິຫຼັງນີ້ຊິໃຊ້ຈາກນີ້ ໃຊ້ຈາກນີ້ເຂົ້າໄປໃນແມ່ນເບິດເລີຍ. ນ້ຳຊິໃຊ້ຈາກນີ້ ເພາະວ່າແທັງນ້ຳທີ່ໃຊ້ປັດຈຸບັນນີ້ຊິໃຊ້ກັບສາລາຂອງແມ່ຂາວ ກຸຕິຂອງແມ່ຂາວໂຊນນັ້ນ ຕອນນີ້ຍັງບໍ່ພໍ. ແຕ່ເວລາໃຊ້ຈິງໆ ທີ່ຂຶ້ນເຕັມແທັງເນາະ ໄດ້ເບິດ ໄດ້ເບິດນະ. ໂອ້ ຄາວດຽວ. ແມ່ນ ໄດ້ ເປີດໃຊ້ຕະຫຼອດເລີຍເນາະ. ແມ່ນ. ແລ້ວບາດນີ້ຊິເຮັດແທັງໃໝ່. ແມ່ນ ດູດມາດົນ ຕາເພິ່ນເຈາະມາດົນແລ້ວ ນ້ຳບາດານ ປະມານຕັ້ງແຕ່ອອກພັນສາໃໝ່ໆພຸ້ນ. ເຈາະເປັນຮູໃຫຍ່ເລີຍແຫຼະເນາະ. ແມ່ນ. ອໍ ໄດ້ 29 ແມັດ ແຕ່ວ່ານ້ຳຫຼາຍໆ. ໂອ້ ຖືວ່າຮອງຮັບໄດ້ເນາະ. ແມ່ນ ແລ້ວກໍຊິດຶງເຂົ້າມາ ໜ້າຈະດຶງເຂົ້າມາຫ້ອງກຸຕິສາມະເນນນີ້ ເຂົ້າໄປໃນແມ່ນເບິດເລີຍ. ຊິມາໃສ່ໂຕນີ້ ນີ້ທາງ ອັນນີ້ເພິ່ນທາງອັນໂຍມພໍ່ລຳແກ້ວ ເພິ່ນເປັນຄົນຖວາຍດິນຫັ້ນນະ. ໂອ້ ເຈົ້າຂອງຖວາຍດິນໃຫ້ເພິ່ນມາເຮັດຖວາຍ ບໍ່ໄດ້ເສຍເງິນອີ່ຫຍັງດອກ. ອໍ ມີແຕ່ທາງວັດຊື້ອຸປະກອນໃຫ້ເພິ່ນ ເຈົ້າຂອງດິນໃຫ້ເພິ່ນອາສາເຮັດໃຫ້ທຸກຢ່າງເລີຍ. ໂອ້ ເພິ່ນບໍ່ໄດ້ເອົາເງິນເອົາຄຳອີ່ຫຍັງດອກ. ໂດຍ ໂດຍ ໂດຍ. ກະທາງວັດມີແຕ່ຊື້ປູນ ຊື້ເຫຼັກ ຊື້ແທັງນ້ຳໃຫ້ເພິ່ນ ແຕ່ທໍ່ນ້ຳເພິ່ນຈະຕໍ່ເຂົ້າມາໃຫ້ ເຮັດໃຫ້. ເພິ່ນກໍເມືອມື້ກີ້ນີ້ບໍ່ນີ້? ໂດຍ. ມື້ເຊົ້ານີ້ເທແລ້ວເພິ່ນກໍເມືອ. ໂອ້ ກະກຳມະກອນກໍເນັ້ນໜ້ອຍ. ອໍ ຊ່ອຍກັນໄປເນາະ. ເຮັດບຸນນຳກັນເນາະ. ອັນນີ້ຊິໃສ່ຫ້ອງນ້ຳນັ້ນນະ. ກະເບື້ອງເນາະ. ແມ່ນ ກໍເພິ່ນຊື້ມາໄວ້ ຊິໃສ່ຫ້ອງນ້ຳທີ່ເວົ້ານະ. ໂດຍ ໂດຍ. ໄປເລື້ອຍເນາະ ໄປເລື້ອຍ ໆ. ວ່າທາງເຂົ້າຫຼາຍແທ້ພີ່ນ້ອງເອີຍ. ຕອນມາຕອນນັ້ນກໍຢຽບເລື່ອງມາຕອນນີ້. ອັນນີ້ແມ່ນເຮົາ ນີ້ ຕອນນີ້ຄືໃສ່ກ້ອນອັນນີ້ ເຈາະຕັ້ງແຕ່ມື້ອັນຖວາຍດິນພຸ້ນໃດ໋. ກ້ອນຖວາຍດິນພຸ້ນ. ນີ້ ເປີດນ້ຳໃສ່ຢູ່ເດ້. ແມ່ນ ເປີດນ້ຳໃສ່ຢູ່ຕອນນີ້. ຈັກລິດບຸນີ້ເນາະ? ປະມານ 3,000 ລິດຕອນນີ້. 3,000 ລິດນີ້ໃຊ້ສະເພາະຫົດດອກໄມ້ແຖວນີ້ ຫົດດອກໄມ້ພຸ້ນ ສວນຜັກ. ເປີດຫຼາຍທາງເນາະ. ແມ່ນ ທັງສວນຜັກແດ່ ທັງຫ້ອງນ້ຳແດ່ ປົກກະຕິແມ່ຂາວເພິ່ນໃຊ້ຈາກຕົວນີ້. ເຮັດເສີມອີກເນາະ. ແມ່ນ. ອີກແທ່ງໜຶ່ງ. ໃນ 3,000 ລິດທີ່ໃຊ້ຢູ່. ນ້ຳນີ້ແມ່ນເອົາເຂົ້າໄວ້ໃນເລີຍບໍ່ອາຈານ? ແມ່ນໆ ອັນຂຶ້ນມາເທິງພີ້ ຂຶ້ນມາສາລາພີ້. ເຂົ້າໄປໃນອີກ. ອາກາດມັນແຮງເອົ້າເນາະ ມື້ນີ້ເນາະ ເອົ້າແຮງ. ມາໃກ້ໆ ກໍໄດ້ເດີ. ໂດຍ ໂດຍ. ຕົກແທ້ເດ້ຝົນມື້ແລງ ຮ້ອນໆ ເນາະ. ຕົກແທ້ແລ້ວຝົນ ຕົກບໍ່? ໄປກ່ອນກໍໄດ້. ຕາກມັນບໍ່? ໄປຕາກມັນບໍ່? ຕົກແທ້ໄດ້ຝົນມາເລີຍເນາະ ຮ້ອນແທ້. ຕົວທີ່ຍັງບໍ່ທັນໄດ້ຂຽນເດີ. ເນາະ. ອັນນັ້ນທາງພີ້ບອກແສນ. ເປັນມິກບໍ່? ແກ້ວນ້ຳບໍ່? ແກ້ວນ້ຳ. ມັນໄດ້ນ້ຳບໍ່? ຫາແກ້ວນ້ຳກໍໄດ້ມາໃຫ້ເພິ່ນນີ້. ຮະ? ມິກບໍ່ມີບໍ່? ຊັ້ນນະ. ແຕ່ວ່າຂ້ອຍຈະຈົດຊື່ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ຂ້ອຍຈະຈົດຊື່ ພໍດີວ່າ ທາງ ຂຽນອັນນ້ຳຈັກແພັກ ຈຳນວນນ້ຳເນາະ. ຈຳນວນນ້ຳ ມາຖວາຍນ້ຳຈຳນວນ 57 ແພັກພີ່ນ້ອງເນາະ. ຈຳນວນນ້ຳ ຂ້ອຍຂຽນບໍ່ເປັນຕິບັດນີ້ ຊຽງໂຄດບໍ່? ອອກສຽງຍາກເນາະ ພາສາຝຣັ່ງເສດເນາະ. ແຕ່ວ່າເພິ່ນວ່າຝຣັ່ງເສດວ່າຊັ້ນນະ. ຝຣັ່ງເສດກໍໄດ້. ເອົາ ພີ່ນ້ອງເນາະ ມື້ນີ້ກໍທາງບ່າວແສນເນາະ ໄດ້ມາເປັນສະພານບຸນໃຫ້ກັບທາງແມ່ຢູ່ຊຽງໂຄດເນາະ ຫຼືວ່າຢູ່ຝຣັ່ງເສດ ພີ່ນ້ອງເອີຍ. ທາງແມ່ເພິ່ນບໍ່ໄດ້ປະສົງອອກນາມເນາະ ມີນ້ຳຢູ່ 57 ແພັກເນາະ ທາງແມ່ເພິ່ນໄດ້ຝາກປັດໄຈມາໃຫ້ທາງບ່າວແສນຊື້ເນາະ ມູນຄ່າກໍພໍດີ ເທົ່າໃດກໍ 7 ແສນບໍ່ 798,000 ພີ່ນ້ອງເນາະ ຄ່າຊື້ນ້ຳໃນມື້ນີ້ເນາະ. ໂດຍ ທາງແມ່ເພິ່ນໄດ້ຝາກປັດໄຈມາຊື້ນ້ຳໃນມື້ນີ້ ມາຖວາຍກັບທາງພະອາຈານ ວັດ ປ່າມະຫາວັນ. ວັດປ່າມະຫາວັນ ວັດປ່າມະຫາວັນເນາະ. ເອົາ ຍົກຂຶ້ນມາບັດນີ້ ອາຈານເນາະ. ຈັກອັນແພັກໜຶ່ງ ສອງແພັກກໍໄດ້ດອກ ສອງແພັກເນາະ. ເຂົ້າມາໃກ້ໆ ສາທຸ ສາທຸ. ເອົາໄປວາງມັນ ນັ້ນລະ ໄດ້ແລ້ວ. ຂໍອະນຸໂມທະນາສາທຸນຳພໍ່ອອກແສນ ໂດຍ ບໍ່ໄດ້ເຫັນໜ້າເຫັນຕາກັນດົນ ມາຕັ້ງແຕ່ສ້າງວັດໃໝ່ໆ ເພິ່ນມາຖວາຍມູນຄ່າສອງເທື່ອເນາະ ຖ້າຈຳບໍ່ຜິດແມ່ນບໍ່ເນາະ? ສອງເທື່ອ ຖວາຍມູນຄ່າ ລືມຄືກັນເດີ. ທາງອັນແມ່ອອກ ທາງອັນ ມາຈາກອັນ ແລກໆ ກະທາງແມ່ຍາຍຕາ ພີ່ນ້ອງ. ແມ່ອອກຕາ ແມ່ຄຳຕຸ້ຍ ແລ້ວກະພໍ່ບຸນລ້ຽງເນາະ. ສາມເທື່ອ ສາມເທື່ອ. ຊ່ວງນັ້ນ ສາມເທື່ອເນາະ. ເອີ ສາມເທື່ອ ສາມເທື່ອ ແລ້ວກໍມີທັງຜູ້ໃຫຍ່ທັງ ແຕ່ລືມພີ່ນ້ອງເນາະ ແຕ່ວ່າກໍມີຢູ່ເນາະ ມີຈົດໄວ້ຢູ່ ແຕ່ວ່າລືມນະ. ສາມເທື່ອນີ້ແຫຼະ ປະມານໄດ້ສາມເທື່ອເນາະ. ໂດຍ ໄດ້ເປັນຄັ້ງທີສີ່ທີ່ມາ. ໂດຍ ນັ້ນກໍຖືວ່າດົນເຕີບ ກໍເລີຍຫາຍໄປເລີຍ. ເອີ ເປັນຈັ່ງໃດເນາະ? ບໍ່ມີຫຍັງກໍມາຫຼິ້ນນຳກັນໄດ້ເດີ. ອໍ ບໍ່ມີຫຍັງ ມາຖວາຍຫຍັງກໍມາຫຼິ້ນໄດ້ ມາທ່ຽວມາຊົມມາຫຼິ້ນໄດ້ຢູ່ວັດ. ໂດຍ ຢາກມາໄຫວ້ພະສວດມົນນຳ ປະຕິບັດທຳກໍຍິນດີ ຍິນດີຕ້ອນຮັບ. ກໍວ່າວັດນີ້ກໍມັນເປັນສາທາລະນະເນາະ ເປັນສົມບັດຂອງສາທາລະນະ ຊຶ່ງສາມາດໃຊ້ໄດ້ທຸກຄົນ ບໍ່ຈຳກັດຜູ້ໃດຢາກຝຶກປະຕິບັດທຳມາບວດກໍສາມາດເຮັດໄດ້ ມາໄດ້. ວັດນີ້ເປັນ ບໍ່ມີໃຜເປັນເຈົ້າຂອງ ແຕ່ວ່າເປັນອາໄສ ເປັນສົງເປັນເຈົ້າຂອງ ແຕ່ວ່າສາມາດໃຊ້ສອຍໄດ້. ຖ້າຢາກມາປະພຶດປະຕິບັດທຳ ມາທຳບຸນໃຊ້ສອຍໄດ້ ບໍ່ໄດ້ຫ້າມ. ບໍ່ມີຫຍັງ ແວະມາແຖວນີ້ ເທື່ອມາຢາກມາຫຼິ້ນແຖວພະທາດອີງຮັງ ແຖວນິພົນຊິມນີ້ກໍມາແວະມາຫຼິ້ນໄດ້. ບໍ່ມີຫຍັງກໍມາຫຼິ້ນໄດ້. ໂດຍ ຍິນດີຕ້ອນຮັບ. ໂດຍ ເອົາ ມື້ນີ້ກໍທາງແມ່ອອກທາງຝຣັ່ງເສດເນາະ. ໂດຍ ຊຽງໂຄດເນາະ. ອອກສຽງຜິດກໍຂໍອະໄພນຳຫຼາຍໆ. ໂດຍ ເພິ່ນຝາກນ້ຳດື່ມ 57 ແພັກ ຖວາຍນ້ຳດື່ມ ກໍຂໍອະນຸໂມທະນາສາທຸທີ່ເປັນຫ່ວງເປັນໃຍທາງຄູບາອາຈານນະ. ກະແມ່ອອກທີ່ຢູ່ທາງໄກ ຍັງຝາກມູນຄ່າມາຄົນລະທະວີບເນາະ. ໂດຍ ທະວີບຢູໂຣບພຸ້ນນະ ປ້າ ໄກຂະໜາດ ກໍຍັງເປັນຫ່ວງເປັນໃຍ ຍັງທຳບຸນ. ເພິ່ນວ່າຄົນທີ່ມີສັດທາຈະມີລັກສະນະຢູ່ສາມຢ່າງ ເຫັນໄດ້ຊັດໆເລີຍ ເຫັນຈະແຈ້ງເລີຍ ສຳລັບຜູ້ທີ່ມີສັດທາເຫຼື້ອມໃສໃນຄຸນພະລັດຕະນະໄຕ. ປະການທີໜຶ່ງ ຢາກເຫັນພະເຈົ້າພະສົງຜູ້ມີສິນ ຢາກພົບຢາກພໍ້. ເມື່ອພົບຢາກພໍ້ແລ້ວ ຢາກເຂົ້າໄປນັ່ງໃກ້ ຢາກຟັງທຳ. ຂໍ້ທີສອງ ຢາກເຂົ້າໄປ ຢາກໄປນັ່ງໃກ້ ຢາກຟັງທຳ ສົນໃຈ ຢາກເຂົ້າໄປຫາ. ຂໍ້ທີສາມ ເມື່ອເຂົ້າໄປນັ່ງໃກ້ຟັງທຳແລ້ວ ຢາກເຮັດບຸນ. ນີ້ ລັກສະນະຂອງຜູ້ທີ່ມີສັດທາເຫຼື້ອມໃສໃນພະລັດຕະນະໄຕ ຈະເປັນລັກສະນະແບບນັ້ນ. ຢາກເຂົ້າ ຢາກເຫັນ ຢາກພົບ ຢາກພໍ້ ແຄ່ເຫັນກໍດີໃຈ ຍັງປຶ ຍັງຈິດໃຈໃຫ້ເອິບອາບຍິນດີພໍໃຈ. ເມື່ອເຂົ້າໄປຫາແລ້ວກໍຢາກຟັງທຳ ໃຫ້ເພິ່ນກ່າວທຳມະໃຫ້ຟັງ. ພໍຟັງແລ້ວມັນຈິດໃຈມັນເບີກບານ ມັນມີຄວາມສຸກ. ໂດຍສະເພາະພໍ່ອອກແມ່ອອກນີ້ ຢູ່ຂ້າງຄາລະວາດ ມີຄວາມທຸກຫຼາຍ ບໍ່ວ່າທຸກຫາເງິນຫາທອງ ຫາຢູ່ຫາກິນ ຄອບຄົວນັ້ນນີ້ ເວົ້າງ່າຍຄືແບກຄວາມທຸກໄວ້ແຫຼະ ມັນຫຼາຍ. ທັງຢູ່ຫາຢູ່ຫາກິນ ຫາເງິນຫາທອງ ບໍ່ແມ່ນເລື່ອງງ່າຍເນາະ ເປັນເລື່ອງໃຫຍ່. ພໍມາເຂົ້າວັດເຂົ້າວາຫາຄູບາອາຈານ ເພິ່ນໄດ້ເວົ້າທຳມະແລ້ວສະບາຍໃຈ ເໝືອນກັບຄວາມທຸກນີ້ກໍລົດລົງເນາະ ເບົາໄປເລີຍເນາະ. ແມ່ນນະ ອາດຕະມາຄືກັນໄດ໋ ເຂົ້າໃຈ ອາດຕະມານີ້ເຂົ້າໃຈ ເຫັນຄວາມທຸກຂອງຍາດໂຍມ. ບາງເທື່ອນີ້ເອີ້ນວ່າຊີວິດມີຄ່າເນາະ. ຄ່າຈັ່ງໃດ? ຊີວິດຂອງແມ່ອອກພໍ່ອອກນີ້ເປັນຊີວິດມີຄ່າ ຄ່າຊອງຜ້າປ່າ ກະຖິນ ຄ່າດອງ ຄ່າຜູກແຂນ ຄ່ານັ້ນຄ່ານີ້ ແມ່ນບໍ່? ແມ່ນ. ໂອ້ຍ ເປັນທຸກນັ້ນແຫຼະ ແມ່ນແຫຼະ ເປັນທຸກຍ້ອນຕົວນັ້ນແຫຼະ. ໂອ້ຍ ບໍ່ແມ່ນງ່າຍ ເຫັນບໍ່? ມີແຕ່ຄ່າ ເອີ້ນວ່າຊີວິດມີຄ່າ ຄ່າຢູ່ ຄ່າກິນ ຄ່ານ້ຳມັນ ຄ່າລູກໄປຮຽນ ຄ່າທຸກຢ່າງ ນັ້ນລະທຸກຍ້ອນໄດ໋ບາງທີນະ. ອັນນີ້ແຫຼະ ໂອ້ ແມ່ນງ່າຍ ເປັນທຸກເນາະ. ແມ່ນ ມີແຕ່ສິ່ງໜຶ່ງກໍຄືເຂົ້າມາວັດມາວາ ເຂົ້າມາບຳບັດນະ ບໍ່ເສຍເງິນເສຍທອງອີ່ຫຍັງດອກ. ມາແລ້ວກໍໄຫວ້ພະສວດມົນ ຟັງເທດຟັງທຳ ພໍບັນເທົາ ພໍໄດ້ຟັງຄູບາອາຈານໃຫ້ກຳລັງໃຈ ແລ້ວກໍມີກຳລັງໃຈຂຶ້ນມາ. ເຫັນບໍ່ ບາງຄົນ ຄົນບາງຄົນເຂົາບໍ່ໄດ້ເຂົ້າວັດເຂົ້າວາ ມີຄວາມທຸກມາແລ້ວ ຢາກໜີຄວາມທຸກ ບາງຄົນຂ້າຕົວຕາຍ ເຫັນບໍ່? ນັ້ນແຫຼະ ຫາທາງອອກບໍ່ເປັນ. ແຕ່ສຳລັບຜູ້ທີ່ສະຫຼາດແດ່ ຮູ້ຈັກ ວ່າງ່າຍໆ ຮູ້ຈັກວ່າຫາວິທີອອກ ພໍເຈີຄວາມທຸກແລ້ວ ໝົດທາງໄປແລ້ວ ເຮັດຈັ່ງໃດເນາະ ຈະທຳໃຫ້ຄວາມທຸກຂອງເຮົາເບົາບາງ? ເຂົ້າໄປຫາຄູບາອາຈານ ໃຫ້ເພິ່ນໂອ້ລົມທຳມະຊົມ ມັນຈະຜ່ອນຄາຍຕົວະ. ຫຼືບາງຢ່າງກະບໍ່ຫາຄູບາອາຈານ ຫາຜູ້ທີ່ເປັນບັນດິດ ຜູ້ ຜູ້ທີ່ເຂົາເຈົ້າມີສະຕິປັນຍາ ແນະນຳທີ່ມັນຖືກຕ້ອງຫັ້ນນະ ແນະນຳທີ່ມັນຈະເລີນ ໃຫ້ເຂົາເຈົ້າແນະນຳໃຫ້ທາງໃຫ້. ບາງທີເຂົາກໍແນະນຳໄປຜ່ອນຄາຍດີເດ້. ໂຕນີ້ນີ້ເອີ້ນວ່າຄົນຈະດີຫຼືບໍ່ນີ້ ຂຶ້ນກັບການຄົບຄ້າສະມາຄົມກັບກັນລະຍານະມິດ. ໂຕນີ້ສຳຄັນເດ້. ຢ່າປ່ອຍປະລະຖິ້ມ ຢ່າບໍ່ຄຶດ ບໍ່ສົນໃຈ ຢ່າເດ້ ຕ້ອງສົນໃຈ. ເຂົ້າມາວັດ ເຂົາບໍ່ໄດ້ເສຍເງິນເສຍທອງອີ່ຫຍັງດອກ ເຂົ້າມາລົມ ມີຖາມບັນຫານັ້ນນີ້ ມັນກໍທຳໃຫ້ຜ່ອນຄາຍ ຫຼືຫາໝູ່ຫາຄົນ ຄູ່ທີ່ເຮົາຮູ້ຈັກຄຸ້ນເຄີຍ ເຂົ້າໃຈເຮົາ ໃຫ້ເຂົາເຈົ້າເວົ້ານັ້ນເວົ້ານີ້ ມັນກໍຜ່ອນຄາຍໄປ. ເຂົາເອີ້ນວ່າໄດ້ທີ່ປຶກສາທີ່ດີນະ. ນີ້ແຫຼະເອີ້ນວ່າມີຄວາມທຸກ ເຂົ້າໄປຫາຄູບາອາຈານ ແລ້ວກໍຜ່ອນຄາຍ ມີຄວາມສຸກ. ແລະຂໍ້ທີສາມເນາະ ຢາກເຮັດບຸນ. ເຮັດບຸນໃນທີ່ນີ້ບໍ່ໄດ້ໝາຍເຖິງວ່າບໍລິຈາກເງິນເປັນແສນ ສອງແສນ ເປັນລ້ານ 10 ລ້ານ 20 ລ້ານ ເປັນໝື່ນ ກໍບໍ່ສະເໝີໄປ. ເຮັດບຸນໃນທີ່ນີ້ກໍມາຟັງເທດຟັງທຳຫັ້ນແຫຼະ ມາຂາບພະຂາບເຈົ້າ ສົນທະນາທຳ ຂົນຂວາຍນັ້ນນີ້. ຖ້າບໍ່ມີເງິນມີທອງ ແບກຊ່ອຍ ຍົກຊ່ອຍ ເຮັດຢູ່ເຮັດກິນຊ່ອຍຈັ່ງຊີ້ນະ ຂົນຂວາຍ. ບຸນມັນກໍບໍ່ໄດ້ແມ່ນແຄ່ໃຫ້ທານຢ່າງດຽວແມ່ນບໍ່? ຮັກສາສິນເດ້ ຟັງເທດຟັງທຳເດ້ ຂົນຂວາຍບຸນເດ້ ອະນຸໂມທະນາສ່ວນບຸນສ່ວນກຸສົນເດ້ ແມ່ນທັງ 10 ຢ່າງນະ ເຮັດຢ່າງໃດຢ່າງໜຶ່ງເນາະ. ໃນເພິ່ນເວົ້າວ່າລັກສະນະຂອງຜູ້ທີ່ມີສັດທານະ ກະຂໍອະນຸໂມທະນາ ຂອບອົກຂອບໃຈທາງຄອບຄົວພວກແສນເນາະ ທີ່ເປັນສະພານໃຫ້ທາງວັດ ໃຫ້ມາເລື້ອຍໆ ທັງທີມງານຂອງເພິ່ນ ທາງບ້ານໂຄກເນາະ ຫຼາຍຄົນ ທັງພວກຕຽງທອງ ພວກຊຽງ ພວກບຸນ ພວກຈັນ ພວກເຮີມ ຊ່ວງແລກໆເນາະ ຊ່ວງແລກໆ ແຕ່ມັນກໍບໍ່ເຄີຍລືມ. ໂອ້ຍ ອະນຸໂມທະນາ ຂອບອົກຂອບໃຈ. ແຕ່ເມື່ອກີ້ນີ້ກໍໄດ້ທາງພະອາຈານເພິ່ນເວົ້າສູ່ຟັງ ກໍຜ່ອນຄາຍຫຼາຍເຕີບເລີຍ. ຖ້າໄດ້ມາເລື້ອຍໆ ແຮງດີຫ້ວຍເນາະ. ແຕ່ມັນຍັງຢາກໃຫ້ມາແລ້ວແຫຼະ ເນາະ ຄືແມ່ນ ຄືເປົ້າໝາຍຂອງການເຂົ້າໄປຫາຄູບາອາຈານ ແຕ່ມາເຂົ້າໃຈ ເວລາຟັງແລ້ວມັນຈະສະບາຍເລີຍ. ແມ່ໂຕພະອາຈານກໍຄືກັນ ຄວາມຄິດອີ່ຫຍັງຫຼາຍສິ່ງຫຼາຍຢ່າງກໍເຂົ້າມາກໍ ແມ່ນ ຊ່ອຍຫຼຸດຜ່ອນ ໄດ້ ແມ່ນ ມັນຈະຜ່ອນຄາຍ. ຫຼືບໍ່ແມ່ນຄູບາອາຈານ ແຕ່ວ່າຄົນທີ່ໄວ້ໃຈ ຄົນທີ່ຮູ້ຈັກນີ້ ເວລາເຮົາເລົ່າບັນຫາໃຫ້ເຂົາເຈົ້າຟັງ ເຂົາເຈົ້າໃຫ້ກຳລັງໃຈມານະ ມັນຈະຜ່ອນຄາຍເດ້ ຄາຍໄປເລື້ອຍເນາະ. ແມ່ນ ແມ່ນ ມັນກໍຮູ້ສຶກວ່າເໝືອນກັບໄດ້ປົດປ່ອຍພວກ ໄດ້ປົດປ່ອຍ. ແຕ່ວ່າຕ້ອງຄົນທີ່ເຮົາຈະໄປລະບາຍທຸກ ກໍຕ້ອງຄົນທີ່ມີສິນມີທຳ ພໍທີ່ຈະຮູ້ຈັກບັນຫານະ. ບໍ່ແມ່ນບາງທີເຮົາໄປລະບາຍທຸກໃຫ້ເຂົາເຈົ້າຟັງ ເຂົາເຈົ້າໜ່າຍກໍມີໄດ໋. ຕ້ອງເບິ່ງກ່ອນເນາະ. ເອີ ຕ້ອງເບິ່ງກ່ອນເດ້. ບາງທີກໍ ໂອ້ຍ ຈົ່ມໃຫ້ຫຍັງເຮົາຟັງຫວາ ຊີ້ນະ. ບາງທີເພິ່ນບໍ່ຢາກຟັງກໍມີ. ໂອ້ຍ ບາງທີກໍ ໂອ້ຍ ເຂົາກໍທຸກພໍແລ້ວແລ້ວ ຊິມາຈົ່ມໃຫ້ຫຍັງອີກ ກໍຈະ ໂອ້ ບໍ່ແມ່ນເດ້. ກໍຊິວ່າຈັ່ງຊັ້ນ ເຂົາກໍຕ້ອງຄົນທີ່ເຮົາເຂົ້າໃຈ. ບາງຄົນນີ້ເຂົາເອົາຕົວເອງລອດ ແລ້ວກໍສາມາດແກ້ບັນຫາໃຫ້ຜູ້ອື່ນໄດ້. ບາດນະພະສົງ ບາດນີ້ເພິ່ນກໍສາມາດທີ່ຈະແກ້ບັນຫາໄດ້ບໍ່? ບາງເທື່ອເພິ່ນກໍມີບໍ່ມີຄວາມທຸກແຕ່ລະຄົນ ຖ້າເຮົາຍັງບໍ່ແມ່ນພະອະລິຍະເຈົ້ານີ້ ຍັງມີຄວາມທຸກຢູ່ແລ້ວ ເພາະຄູບາອາຈານກໍມີທຸກກໍມີຄືກັນ. ແຕ່ຄູບາອາຈານເອີ້ນວ່າ ເພິ່ນຈະມີກັນລະຍານະມິດ ເຂົາເອີ້ນວ່າ ຄູບາອາຈານແຕ່ລະອົງນີ້ຈະມີກັນລະຍານະມິດຂອງກັນແລະກັນ. ມີບັນຫານັ້ນນີ້ ຄວາມບໍ່ເຂົ້າໃຈ ຜູ້ປະຕິບັດທຳບໍ່ຂຶ້ນ ຫຼືບໍ່ຈະເລີນ ເປັນແບບນີ້ແບບນີ້ ເລົ່າໃຫ້ໝູ່ຟັງ ໝູ່ກໍເລົ່າໃຫ້ກຳລັງໃຈເດ້. ຄູບາອາຈານນີ້ດີ ຊິມີຈັ່ງຊັ້ນ ເພິ່ນ ຜູ້ນັ້ນເລົ່າບັນຫານີ້ບັນຫານີ້ຟັງ ເພິ່ນກໍຊິເລົ່າ ເວົ້ານັ້ນເວົ້ານີ້ທຳໃຫ້ກັນຟັງ ຜ່ອນຄາຍ. ສັງເກດບໍ່ ມີອອກ ເຂົາເຈົ້າມາປະຕິບັດທຳນີ້ ເຂົ້າມາບວດແລ້ວບໍ່ຢາກເມືອ ອີ່ຫຼີ ຢູ່ແລ້ວ ຢູ່ແລ້ວ. ເຫັນບໍ່ ມີເຂົ້າພິມແມ່ນບໍ່? ມີເຂົ້າພິມ ເຫັນທີ່ເພິ່ນນຳພາໄປເລາະນະ. ອັນເມື່ອກີ້ນີ້ມັນເປັນເຂົ້າພິມບໍ່? ແມ່ນ ເຄີຍຜ່າທ້ອງ ຜ່າທ້ອງໃຫຍ່ໆ ນັ້ນເດ້. ແມ່ນບໍ່? ຈຳມັນບໍ່? ເພິ່ນຊິຜ່າທ້ອງບັກໃຫຍ່ນັ້ນເດ້. ຈຳເພິ່ນບໍ່ໄດ້ເດ້ເນາະ. ແມ່ນ ແມ່ຂາວພິມ. ໂອ້ ແຕ່ເພິ່ນແຕ່ກ່ອນຂ່າວດັງເນາະ ຊ່ວງນັ້ນນະ ທີມຂອງພໍ່ອອກກໍເລີຍໄປຊ່ອຍນະ. ແມ່ນ ແຕ່ວ່າບໍ່ແຊງກໍ ຕອນນັ້ນກໍເຄີຍມີທາງຜູ້ໃຫຍ່ເພິ່ນ ແມ່ນສົມທົບ ຫຼືວ່າຝາກເງິນມາແລ້ວກໍໂອນໄປໃຫ້ທາງບ່າວພາມີຕອນນັ້ນນະ. ເຄີຍສົມທົບເທື່ອໜຶ່ງຢູ່. ກະເພິ່ນກໍແຕ່ກ່ອນກໍຊິມາບວດ ເພິ່ນມາຂໍຢູ່ວ່າຊິບວດຈັກ 15 ມື້ ພະອາຈານວ່າ ເອີຍ ບວດໄປເລື້ອຍດອກ ແຕ່ວ່າຢູ່ວັດນີ້ມັນບໍ່ໄດ້ອັນ ແມ່ນກ້າ ກ້າເອີຍ ກ້າ ເພິ່ນຍິນດີຕ້ອນຮັບ ວັດກໍໃຫຍ່ຢູ່ວ່າ ຍິນດີຕ້ອນຮັບ ຢາກຄືປະຕິບັດທຳນີ້ ບໍ່ໄດ້ວ່າເດີວ່າມັນຈະຢູ່ດົນສ່ຳໃດກໍໄດ້ວ່າ. ໂດຍ. ພິ່ນກໍມາບວດ ມັນກໍຜ່ານໄປ 4 ເດືອນແລ້ວເດ້. ໂອ້ ແມ່ນ ໂອ້ ແມ່ນ ກໍ 4 ເດືອນ ເຂົ້າ 4 ເດືອນ ຊິເຂົ້າ 5 ເດືອນແລ້ວນີ້ນະ ກໍມາບວດປະຕິບັດທຳແລ້ວ ຢູ່ນີ້ສະບາຍແລ້ວ ແບບ ເພິ່ນຢູ່ແລ້ວ ແບບວ່າມັນສະຫງົບເນາະ. ແມ່ນ ມັນກໍສະບາຍໃຈ ໄດ້ໄຫວ້ພະສວດມົນ ຟັງເທດຟັງທຳນີ້ເດ້ ມັນກໍມີຄວາມສຸກນະ ມັນປຶ້ມນະ ປຶ້ມປີຕິໃນທຳນະ ເປັນຈັ່ງຊັ້ນ ມີຄວາມສຸກ ບໍ່ຢາກອອກໄປສະແຫວງຫາຫັ້ນແນວນີ້ເນາະ. ລາວວ່າຕອນຖວາຍດິນໃໝ່ໆເນາະ ຊ່ວງນັ້ນເປັນຂອງພວກຊຽງເດ້ ພວກຕຽງທອງ ພວກຊຽງນີ້ແຫຼະ ພວກຕຽງທອງແຫຼະ ຊຸມມາໃໝ່ໆເນາະ ເພິ່ນລະມາຖ່າຍເດ້ ມາຖ່າຍລົງເຮັດ ຕອນຖວາຍດິນນະ ແລ້ວກະຕອນບຸກເບີກໃໝ່ໆ ເພິ່ນກະເຫັນ ກະເລີຍເຫັນວ່າ ຖ້າສົມມຸດວ່າລອດຕາຍໄປໃນຄັ້ງນີ້ໄດ້ ຊິເຂົ້າມາບວດໃນວັດແຫ່ງນີ້ ເພິ່ນນະ ເພິ່ນຕັ້ງໃຈຈັ່ງຊັ້ນນະ. ອໍ ບ້ານໄປຜ່າຕັດ ແລ້ວກະເພິ່ນກະເບິ່ງຕອນນັ້ນນະ ເພິ່ນກະຕິດຕາມທັງພວກຕຽງພວກຊຽງເດ້ ຊ່ວງມາໃໝ່ໆນະ ເພິ່ນກະຕິດຕາມ. ແມ່ນ ກະເບິ່ງ ເພິ່ນກະວ່າ ຕັ້ງໃຈວ່າຖ້າ ກຳລັງເດີນທາງໄປເດ້ ກຳລັງເດີນທາງໄປຜ່າຕັດເດ້ຕອນນັ້ນນະ ເພາະວ່າຖ້າວ່າຜ່ານພົ້ນໄປໃນຄັ້ງນີ້ໄດ້ນີ້ຈະບວດ. ບາດນີ້ປາກົດວ່າເຮັດພໍໄປຜ່າຕັດຮຽບຮ້ອຍແລ້ວກະຫາຍ ຫາຍແລ້ວກະເພິ່ນກະຟ້າວມາເລີຍມາບວດຈົນຮອດປັດຈຸບັນນີ້ແຫຼະ. ແຕ່ວ່ານັ້ນລະຄືຕ້ອງວ່າ ຖ້າມີຄວາມທຸກນີ້ ຖ້າຫາເຂົ້າວັດວາ ຫາຄູບາອາຈານແຫຼະ ມັນກະທຳໃຫ້ຜ່ອນຄາຍ. ຖ້າບາງຄົນລາວວ່າ ບາງຄົນນະ ຖ້າເຈີບັນຫາແບບນີ້ແມ່ນບໍ່ ມູນຄ່າຜ່າຕັດນີ້ບໍ່ແມ່ນນ້ອຍເນາະ ປະມານ 800,000 ບາດ ຄືຊິເຂົ້າລ້ານພຸ້ນເດ້. ຖ້າຄົນບໍ່ມີເງິນເອງນະ ຖ້າບໍ່ມີຄົນມາຊ່ອຍນີ້ກໍ ໂອ້ຍ ຊິເວົ້າຫຍາບໆນີ້ກໍອາດຈະບໍ່ລອດເດ້ ເບິ່ງແລ້ວ. ແຕ່ກໍເຫັນຢູ່ຕອນນັ້ນຂ່າວ ແຕ່ມັນກໍ ໂອ້ ຕອນນັ້ນນະກໍເພິ່ນໄປ ແມ່ນດັງຂະໜາດເນາະ. ແມ່ນ ກໍເຫັນຂ່າວຊ່ວງນັ້ນ ມັນກໍລືມແລ້ວເດ້ ຈົນລືມເລີຍ ເພາະວ່າລາວມາແລ້ວກໍມັນໜ້າຕາບໍ່ຄືເກົ່າເນາະ. ຕອນນັ້ນລາວກໍມາ ແມ່ນ ເສົ້າໝອງ ຕອນລາວມາບວດ ຂໍບວດທຳອິດຫັ້ນນະ. ແມ່ນ ບາດນີ້ພໍມາບວດແລ້ວ ຄືຄຸ້ນໆວ່າ ກໍເລົ່າໃຫ້ຟັງ ລາວກໍເລົ່າໃຫ້ຟັງ ໂອ້ ຜູ້ນີ້ເນາະ ນະ. ອັນນີ້ລະຄືວ່າ ຖ້າມີບັນຫາຫຍັງເຂົ້າມາວັດເຂົ້າວາ ແຕ່ວ່າຄູບາອາຈານກໍຕ້ອງຫາຜູ້ມີສິນມີທຳພໍສົມຄວນໄດ໋ ຕາມບ້ານເຮົາ ແລະ ໃກ້ບ້ານບ່ອນໃດ ຜູ້ທີ່ຈະປຶກສາໄດ້ ໃຫ້ທຳມະເຮົາໄດ້ ໃຫ້ກຳລັງໃຈເຮົາໄດ້. ແຕ່ໄປເລົ່າຜູ້ທີ່ເພິ່ນບໍ່ຮູ້ຈັກອີ່ຫຍັງ ເພິ່ນກໍບໍ່ເວົ້ານຳ. ອັນນີ້ກໍຄືກັນ ຕ້ອງເລືອກ ຕ້ອງເລືອກພໍສົມຄວນເນາະ. ເອົາ ກະບໍ່ໃຫ້ເປັນການເສຍເວລາເນາະ. ໂດຍ ກະອະນຸໂມທະນາສາທຸທາງຄອບຄົວພໍ່ອອກແສນ ແລ້ວກະ ໂດຍ ຂໍອະນຸໂມທະນາທາງແມ່ອອກຈາກຝຣັ່ງເສດ ທີ່ເພິ່ນຖວາຍນ້ຳດື່ມຈຳນວນ 57 ແພັກ ຈາກປະເທດຝຣັ່ງເສດ ຈາກທະວີບໜຶ່ງເລີຍແຫຼະ ຈາກທະວີບຢູໂຣບພຸ້ນນະ. ກະຂໍພະລະອານິສົງທີ່ຖວາຍໃນມື້ນີ້ກໍດີ ຖວາຍທຳບຸນອື່ນໆກໍດີ ກໍຂໍອະນຸໂມທະນາ ຂໍໃຫ້ຍາດໂຍມຜູ້ທີ່ເປັນເຈົ້າພາບ ຈົ່ງມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ. ແລ້ວກໍຂໍອະນຸໂມທະນາ ຂອບອົກຂອບໃຈທາງຄອບຄົວພໍ່ອອກແສນ ທີ່ເປັນພາລະທຸລະ ເປັນສະພານໃຫ້ທາງວັດ ກໍຂໍໃຫ້ມີຄວາມສຸກກາຍສຸກໃຈ ຢູ່ດີມີແຮງ ຂໍໃຫ້ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ເທວະດາຮັກສາ ເທວະດາຄຸ້ມຄອງ ປະກອບກິດຈະການງານໃດໆ ກໍຂໍໃຫ້ລຸລ່ວງໄປດ້ວຍດີ ຂໍໃຫ້ຕັ້ງຢູ່ໃນສີນໃນທຳ ມີສັດທາໝັ້ນຄົງໃນພະລັດຕະນະໄຕ ປະພຶດປະຕິບັດທຳສະດວກ ຈົນເປັນເຫດເປັນປັດໄຈໄດ້ບັນລຸມັກຜົນນິບພານ ຈົ່ງທຸກທ່ານທຸກຄົນດ້ວຍເທີ້ນ. ເອົາ ກຽມຢາດນ້ຳເດີ. ຢາດເລີຍ. ຍະຖາ ວາລິວະຫາ ປູລາ ປະລິປູເຣນຕິ ສາຄະລັງ ເອວະເມວະ ໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸຍຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພ ພະລັງ ທຸກຂະປັດຕາຈະນິດທຸກຂາ ພະຍາປັດຕາຈະນິດພະຍາ ໂສກະປັດຕາຈະນິດໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເຫຫິ ສຳປະຕັງ ປຸນຍະສຳປະຕັງ ສັບເພ ເທວານຸໂມທັນຕຸ. ກະຮັກໄປລົງ ກ່ອນໜ້ານີ້ໄປຫຼວງພະບາງ ນະຄອນຫຼວງວຽງຈັນ ແຂວງຄຳມ່ວນ. ລ່າສຸດນີ້ໄປແຂວງສາລະວັນ. ຊ່ວງໜຶ່ງເຫັນ ຊ່ວງພັກໜຶ່ງເນາະ. ແມ່ນ ແລ້ວກໍມາກໍພັກນີ້ ຄັບ ຊ່ວງນີ້ກໍບໍ່ໄດ້ໄປ ທາງເພຈອາຈານຢູ່. ແລ້ວກໍທາງວັນທີ 19 ກໍຊິຂຶ້ນໄປນະຄອນຫຼວງວຽງຈັນ. ໄປແຂວງວຽງຈັນ ເພິ່ນນິມົນໄປເທດສາມງານ ແມ່ນສາມງານ ບໍ່ແມ່ນ ສາມມື້ ບໍ່ແມ່ນສາມງານ ໄປສາມມື້ ວັນທີ 10 ສີ່ມື້ ວັນທີ 5 ບໍ່ໄດ້ຊິມາ. 19 ພຸ້ນແຫຼະ 24 ຈະກັບມາ. ໂດຍ ຈະໄປສະແດງທຳ ແມ່ນວ່ານີ້ແຫຼະ ເວລານິມົນໄປສະແດງທຳ ໄກໜ້ອຍກໍໄປ. ຖ້າມີຄົນຢາກຟັງເທດກໍໄປ ແຕ່ຖ້າວັນອື່ນນີ້ບໍ່ຢາກໄປ ມັນໄກ ມັນເມື່ອຍເນາະ. ຖ້າວ່າບໍ່ຈຳເປັນນີ້ກໍບໍ່ຢາກໄປ ປະຕິເສດໄປ. ໄກເນາະ. ແມ່ນ ແຕ່ຖ້າວ່າ ໄກຄືວ່າ ຖ້າວ່າສະແດງທຳ ໃຫ້ທຸກຄົນຢາກຟັງເທດຟັງທຳນີ້ ໄປ ໄກເທົ່າໃດກໍໄປ. ພຸ້ນໄກສຸດກໍ ໂອ້ ຫຼວງນ້ຳທາ ບໍ່ແກ້ວ ນັ້ນກໍໄປ ທາງພາກເໜືອ. ໂດຍ ເອົາ ສາທຸ ພີ່ນ້ອງເອີຍ ກະມື້ນີ້ກໍຖືວ່າຖວາຍທາງພະອາຈານເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ດຽວຊິຍົກໄປໄວ້ຫັ້ນໄດ້ບໍ່? ໄດ້ ໄດ້ ໄປໄວ້ນັ້ນກໍໄດ້. ດຽວກ່ອນຖ່າຍຮູບ ຖ່າຍຮູບກໍໄດ້. ເພື່ອຖ່າຍຮູບແຈ້ງເນາະ ພີ່ນ້ອງເອີຍເນາະ ກະຖືວ່າໄດ້ຂົນນ້ຳໄປໄວ້ເປັນທີ່ຮຽບຮ້ອຍແລ້ວເນາະ ກະຊິໄດ້ກາບລາທາງພະອາຈານກ່ອນບາດນີ້ ພີ່ນ້ອງເອີຍເນາະ. ໂດຍ ໂດຍ. ສາທຸ ສາທຸ ໄປເດີນທາງປອດໄພຢູ່ດີມີແຮງເດີ. ສາທຸ. ໂດຍ ກາບເດີພະອາຈານເດີ. ໂດຍ ພີ່ນ້ອງເອີຍເນາະ ໂດຍ ຈົບຄລິບເລີຍ. ເອົາ ພົບພໍ້ກັນໃໝ່ເດີ ສະບາຍດີ.